ຂ້ອຍບໍ່ໄດ້ອັນນັ້ນດອກກັບ ເນາະ ມັນແມ່ນແນວເນາະ ເຮົາບໍ່ໄດ້ ເຮົາເປັນລູກເປັນເມຍກັນແລ້ວເນາະ ແຕ່ຜູ້ນ້ອຍຜູ້ນັ້ນບໍ່ໄດ້ເຫຼືອຈັກເອົາແລ້ວລະເວົ້າ ອັນນັ້ນ ອັນນັ້ນສຳລັບຜູ້ນ້ອຍເນາະນະ ໂອ້ຍ ເຮັດບໍ່ຈອງນະວ່າ ຄົນ ບໍ່ຈັກກາງເວັນກາງຄືນແລ້ວຂ້ອຍ ຫັ້ນນະ ໂອ້ຍ ອັນນີ້ກໍເປັນຜູ້ໃຫຍ່ແລ້ວເນາະ ກໍທຳມະດາແລ້ວເນາະ ບໍ່ ບໍ່ ເປັນລູກເປັນເມຍແລ້ວ ໃຜຊິເຮັດ ກໍຢູ່ໄປ ຂ້ອຍບໍ່ໄດ້ວຸ່ນວາຍດອກກັບອັນນີ້ນະ ຕູ້ນີ້ນະ ໂອ້ ກໍບໍ່ວ່າ ວ່າອັນນັ້ນກໍຮັກ ບໍ່ຂາດດອກອັນຄວາມຮ່ວມ ຖ່າຍວາງຫົວວາງຫັ້ນເນາະ ທຳມະດາບ້ານເມືອງນັ້ນ ລາງເທື່ອກໍບາ ໂອ້ ໄປຢູ່ດອກ ບໍ່ແມ່ນຊິແນວນັ້ນ ບໍ່ແມ່ນວ່າຄູ່ມື້ ຊຸມື້ ຊຸມື້ ບໍ່ແມ່ນເນາະ ບາງຄົນເຂົາກໍບໍ່ມັກເນາະ ຜູ້ຍິງເນາະ ບໍ່ແມ່ນວ່າລາວ ບໍ່ຄືກັນໃດ ຄົນເຮົານະ ບາງຄົນກໍມັກ ບາງຄົນກໍ ໂຕກ່ອນນະແມ່ນແທ້ ໂອ້ ແມ່ນອີ່ຫຼີໂລດອັນນັ້ນ ໂອ້ ໂຕກ່ອນຕັ້ງແມ່ນໂລດ ຜູ້ໂຕກ່ອນເວົ້າ ແນ່ນອນໂລດ ໂຕກ່ອນນະ ຜູ້ ໂຕນັ້ນຮ້ອຍເລີຍແມ່ນບໍ່? ຮ້ອຍໂລດ ອັນປຸບນີ້ ປຸບນີ້ນະແມ່ນ ແທ້ໆ ໂອ້ໂຕ ຊິໄປເວົ້າອັນນັ້ນໄປສັງ ຕອນນັ້ນຂອງຈິງບາດເດີ ຕອນຄືນບໍ່ພໍ ຕອນເວັນກໍເອົາອີກເວົ້າ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປຫາໂຕກ່ອນ ເພາະວ່າໄດ້ຍິນຂ່າວວ່າເມຍໜີ ຫຼືວ່າເມຍກັບບ້ານ ບໍ່ບອກບໍ່ຂ່າວຫຍັງວ່າ ຫາຍຕົວໄປແບບບໍ່ບອກບໍ່ລາ ພີ່ນ້ອງວ່າ ໂອ້ ບໍ່ຮູ້ວ່າໄປຈັ່ງໃດ ຈະເລີກກັນ ຫຼືໄປຈັ່ງໃດ ພີ່ນ້ອງ ຫຼືວ່າຊິເມືອຢ້ຽມບ້ານບໍ່ ພີ່ນ້ອງ ແຕ່ວ່າບໍ່ເຫັນມາຫຼາຍມື້ແລ້ວ ພີ່ນ້ອງ. ມື້ນີ້ກໍຈະໄປຖາມຂ່າວ ຖາມຂ່າວລຸງກ່ອນວ່າເປັນຈັ່ງໃດເມຍຈຶ່ງໜີ ພີ່ນ້ອງວ່າ ບໍ່ຮູ້ສາເຫດ ພີ່ນ້ອງ ເຮົາຕ້ອງໄປຖາມຕົວຈິງ ພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຂ່າວແລ້ວ ໄດ້ເບິ່ງໄດ້ຊົມແລ້ວ ກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວໜອມພາມ່ວນຄືເກົ່າ ພີ່ນ້ອງ. ມື້ນີ້ຊິພາໄປຖາມເລີຍວ່າ ເປັນຈັ່ງໃດເມຍຈຶ່ງໜີ ບໍ່ບອກບໍ່ເຕືອນກັນ ພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍ. ນ້ອງສາວມານໄດ້ເດືອນໜຶ່ງສອງເດືອນ ໂອ້ຍ ມັນບໍ່ມີແຂ້ງມີຂາເດ້ ກະຕື່ມໃສ່ອັນນີ້ເຮືອນແລ້ວມັນບໍ່ແລ້ວ. ລາງເທື່ອມັນຍັງຂາບໍ່ ມັນຍັງແຂ້ງບໍ່ ຍັງຕີນບໍ່ ເຫັນບໍ່ ຄົນອອກມາລາງຄົນປາກແຫວ່ງ ມັນກ່ຽວກັນບໍ່? ສຸຂະພາບບໍ່ພຽງພໍຫຼາຍໃດ ເຮົາຕ້ອງເຕີມໃສ່ບ່ອນໃດມັນບໍ່ຄັກບໍ່ແນ່ນາ ຄືເຮົາຫຼໍ່ພາດເລີຍ ປາກ ໂຢ ບໍ່ໄດ້ກະດັກກະດໍແຫຼະ ທຳມະດາບ້ານເມືອງຫັ້ນແຫຼະເອີຍເວົ້າ. ອົດຢູ່ຫັ້ນກະເນາະປະຕູ ອົດຢູ່ ບໍ່ແມ່ນວ່າຕັ້ງບໍ່ອົດໄດ້ຫັ້ນ ສ່ຳນັ້ນນະ. ມາແລງເອກມັນບໍ່ຄ່ອຍດີສັນຍານນີ້. ມາແລງໂທຫາໃໝ່ເດີ ມາແລງເດີ ປິດໂທລະສັບເດີ ນອນຜູ້ດຽວນະ ມັນພໍໄດ້ໂທໃສ່ເວົ້າແອ່ນກັນໃນໃຄໃນໄດ້ເອີຍ. ແມ່ນໆ ໄດ້. ຂອບໃຈຫຼາຍ. ໂອ້ ອັນນີ້ນ້ອງຮັກບໍ່? ໂອ້ໂຕ ຮັລໂຫຼ. ໂອ້ ສະບາຍດີ. ສະບາຍດີ ແນວໃດ? ມາອີກແລ້ວ. ເປັນຈັ່ງໃດເອີຍ? ຮະ? ໂອ້ FC ແນ່ FC ຫຼາຍເນາະ FC ຫຼາຍ ໃຜກໍໂທມາ ອັນໃດ ຕູ້ໂຮມບໍ່? ໃຫ້ກຳລັງໃຈລາວ ລາວເມືອມ້ຽນ FC ຫຼາຍ ລາວເມືອມ້ຽນເຮືອນ ເມືອມ້ຽນສະຖານທີ່ເຮືອນລາວນະ. ເຂົາຮູ້ໝົດທົ່ວເທດເນາະ. ເອົາອີກແລ້ວ ພັນ ເອົາອີກແລ້ວ ຖ້າມັນຂາດກັນທາງລາວບໍ່ມານັ້ນ ຫາມ້ຽນໃຫ້ໂລດ ແລ້ວໄດ້ກໍຮອດບ້ານເຈົ້າ. ອັນນັ້ນລາວຊິໄປແຂວງໄຊສົມບູນພຸ້ນລະ ເອົາເບິ່ງ ລາວສູງນີ້ ລາວເທິງບໍ່ ລາວລຸ່ມບໍ່ ລາວກາງບໍ່ ເອົາໄປເບິດແລ້ວ ຍັງລາວສູງບັດນີ້ ຊິເອົາລາວສູງ. ໂອ້ ເຈົ້າກໍຮູ້ຢູ່ທາງນອນບໍ່ຈັກ. ຮະ? ຮະ? ອັນຮີດເຂົາເງິນຂັນເງິນຫ້າງພຸ້ນຊະບໍ່? ເອົາມາແຕ່ໃສເດ້ນີ້ເນາະ ຊິເອົາມາແຕ່ໃສເຮີ້ຍ? ຄຳເອົາເງິນກີບຕ່າງ ເອົາງາ ຫ້າງໄມ້ງິ້ວນີ້ເຂົາຊິເອົາບໍ່? ເງິນຂັນບໍ່ທໍ່ປັນຄວາຍແບນ ສູ່ຈານກ່ອນເອີຍ ເຂົ້າໃຈຕິ. ແນວໃດກໍຄ່ອຍໆໄປ ຍັງຊິໄປຫຼິ້ນໄປຫົວຢູ່ດອກ ພັງຂອງຜັດກັນກັບລາວ 5-6 ມື້ນະ ບໍ່ຜັດເຖິງດອກ ມັນບໍ່ມີຜູ້ຢູ່ນີ້. ຄືນໜຶ່ງເດີ. ເຫັນພວກ FC ລົງຊັ້ນດອກ ຫ້ວຍ ສາວເພິ່ນໂຮມໄປວັນທີ 12 ເຫັນບໍ່ ນີ້ ຈັກເບິດ. ຮູ້ຈັກມາທົ່ວປະເທດເນາະ ເນາະ. ໂອ້ຍ ຮູ້ຈັກເບິດ FC ທຸກຄົນນີ້ ແໜ້ນອີ່ຫຼີເນາະ ແໜ້ນຂະໜາດນັ້ນ ທົ່ວປະເທດ ທົ່ວປະເທດເລີຍ ຈົນທົ່ວໂລກໄປແລ້ວ. ເຂົາເບິ່ງຂ້ອຍນີ້ ຄືໝູ່ເຈົ້າມານີ້ ໂອ້ຍ ບໍ່ໄດ້ຍາກ ເບິ່ງເບິດ. ສຸດຍອດ ຕົວກ່ອນ. ເຈົ້າຊິລົງມາຫາບໍ່? ໄຊສົມບູນ. ແຂວງໄຊສົມບູນຢູ່ໃສ? ພຸ້ນແຫຼະ ແຂວງໄຊສົມບູນ ອັນນັ້ນ ເມືອງອະນຸວົງ ອະນຸວົງ ເມືອງອະນຸວົງ. ບ້ານເມືອງຊຸມ. ອັນວ່າຜູ້ຊິມາຫາຕອນນັ້ນບໍ່? ບໍ່ ເຂົາມາແລ້ວ. ແມ່ນໆ ນັ້ນແຫຼະ ຈຳສຽງໄດ້ຢູ່. ໄປບໍ່ໄດ້ຕອນໂຄວິດ ໂຄວິດບໍ່? ເມຍເອົາເງິນໃຫ້ແລ້ວ ໄປຊື້ M100 ກິນກັບມານະ. ໂອ້ ນ້ຳເຜິ້ງ ເອົານ້ຳເຜິ້ງມາແດ່ ເອົານ້ຳເຜິ້ງມາແດ່ ເດືອນ 5 ນ້ຳເຜິ້ງເດືອນ 5 ເອົາມາໂລດ ເອົາມາໂລດ. ຊູຢູ່ເຫິງເດີ ຊູຢູ່ເຫິງເດີ. ຍ່າງຍັງບໍ່ໄດ້ ຍ່າງບໍ່ໄດ້. ໂອ້ຍ ມາເອົາຢາພ້ອມເລີຍ. ຊິເອົາຢາໃຫ້ນີ້. ບໍ່ຍາກດອກເລື່ອງຍ່າງບໍ່ໄດ້ຫວາ? ລາວເປັນລອຍ ເປັນ ເປັນອຳມະພາດ. ໂອ້ ພໍ່ໃຫຍ່ມາຮົມແປັບດຽວໄດ້ຢາແລ້ວນີ້. ອັນຜູ້ໂທຫາເຮົາຕອນນັ້ນແລ້ວ ຜູ້ຈະມາເນາະ. ມັນເປັນເສື້ອໃສ່ເສື້ອອັນມະນີວັນໂລດ ເບີໂທເກົ່າ ມະນີວັນນະ. ນັ້ນແຫຼະ ເບີໂທ. ເອົາມາແດ່ ມາຢາມແດ່ ເອົານ້ຳເຜິ້ງເດືອນ 5 ມາແດ່. ແໜ້ນຂະໜາດເລີຍ. ເປັນເດັກເນາະ ຢູ່ໃສກໍເຫັນ. ຕິດຕາມຕັ້ງແຕ່ຍັງບໍ່ໄດ້ກ່ຽວເຂົ້າແລ້ວໄດ໋ເພິ່ນນີ້. ໂອ້ ແຕ່ເຫິງແລ້ວ. ອ້າຍມະນີວັນນີ້ຢູ່ໄຊສົມບູນ. ໂອ້ ຂອບໃຈ ຂອບໃຈ. ຢ່າລືມນ້ຳເຜິ້ງເດືອນ 5 ເນາະຕູ້. ໂອ້ FC ໂຄດເລີຍ ເລິກເນາະ ຢູ່ທົ່ວສາລະທິດເນາະ. ທາງ ຮອບໂລກ ທາງສາລະວັນ ບໍ່ ທາງອັນວ່າຊຽງຂວາງ ໄຊສົມບູນ. ຢູ່ອາເມລິກາຄືນີ້ ສາມສີ່ສາຍ. ໂອ້ ໂທມານະ. ໂອ້ ໂອ້ ໃຜວ່າຕູ້ໂຮມເມືອບໍ່ພໍ່ໃຫຍ່? ເອົ້າ ເອົາ ລາວເມືອອັນນາ ລາວເມືອອັນມ້ຽນເຮືອນມ້ຽນຊານລາວ ຂອງລາວກໍຜູ້ດຽວ ເຮືອນຊານກໍປະ. ມ້ຽນຫຍັງ? ເຂົາເອົາມ້ຽນຂີ້ເຫຍື້ອຂີ້ດິນຂີ້ອັນນີ້ແຫຼະ ໃບໄມ້ໃບຕອກແຫຼະ ຢ້ານເຂົາ ພື້ນທີ່ເຮືອນທີ່ຊານເນາະ ປູກພືດກອກຢາໃສ່ແຫຼະ ຢ້ານມັນໄໝ້ເຮືອນລາວກໍດີ. ລາວມາກະດົນ ເອົາ ລາວຍັງເປັນຫ່ວງຢູ່ເນາະ. ເອົາ ບໍ່ເປັນຫ່ວງເດ້ເຮືອນທາງຫຼັງ ຄັນວ່າ ທາງພຸ້ນກໍບໍ່ມີເນາະ. ຄົນກໍບໍ່ມີວ່າ ຄັນວ່າ ບໍ່ມີຄົນ ຢູ່ໄດ້ກິນເປັນຢູ່ພີ້ ລາວກໍພໍຂາຍ ລາວກໍເມືອຂາຍແຫຼະ ໄຟໄໝ້ແລ້ວບໍ່ໄດ້ຈັກກີບໄດ້ຫວາ. ແມ່ນຄວາມເຂົາວ່າ ບໍ່ເຫຼືອຫຍັງໄຟໄໝ້ນະ. ບໍ່ເຫຼືອໄດ໋ ເສື້ອຂາດ ຜ້າຂາດຍັງບໍ່ເຫຼືອ. ໂຈນປຸ້ນ 10 ເທື່ອ 20 ເທື່ອ ບໍ່ຊ່ຳໄຟໄໝ້ເທື່ອໜຶ່ງໄດ໋ເພິ່ນວ່າ. ແມ່ນແທ້ ແມ່ນ ເຂັມກໍບໍ່ຍັງ ເຂັມຫັກກໍບໍ່ຍັງ. ນີ້ນະ FC ເພິ່ນກໍບໍ່ໄດ້ຍາກເນາະ ຄັນວ່າອັນແມ່ຕູ້ໂຮມນີ້ບໍ່ມາແລ້ວກໍຖືວ່າເຂົາຊິຫາອັນຜູ້ສາວໃຫ້ໃໝ່ເລີຍ ຫາເມຍໃຫ້ໃໝ່ເລີຍ. ບໍ່ໄດ້ຍາກອີກ ໂທໄປເອົາໂລດ. ສະບາຍເນາະ ຄືວ່າງ່າຍ ເອົາມາສົ່ງໃຫ້ແດ່ກໍເອົາມາ. ບໍ່ໄດ້ເວົ້າ ໂອ້ຍ ວ່າຈະມາເອົາເດ້ ຢູ່ 7-8 ປີແລ້ວຍັງບໍ່ມີ. ໂອ້ຍ ໄປເວົ້ານຳພຽງ ເອົາມາສົ່ງໃຫ້ແດ່ເດີ ວ່າ ຕ້ອງດີອີ່ຫຼີ ຕ້ອງມີຂອງດີອີ່ຫຼີນີ້. ອັນນີ້ ສຸດຍອດ. ບາງຄົນແຮ່ງເຕັກຍົວປະຕູກ່ອນໄປຢູ່ໃກ້ໆ ໂຕເອງຜູ້ຂຶ້ນມາພີ້ເດີ ຄືມື້ກີ້ນີ້ ມາແຂ່ງໄຊສົມບູນພີ້ເດີວ່າ ຢາກໃຫ້ປະຕູກ່ອນໄປຢູ່ໃກ້ເພິ່ນເນາະ. ໂອ້ ຕັ້ງ FC ແໜ້ນ ບໍ່ແມ່ນວ່າ ທຳມະດາ ໂອ້ຍ ຜູ້ນີ້ນີ້ນັ້ນ ຄັນວ່າລາວໄປອີ່ຫຼີ ບໍ່ມາອີ່ຫຼີນຳ ບໍ່ຄວາມເດີຊິ. ໂອ້ ອັນເຂົາເອົາມາໃຫ້ນັ້ນ ເມຍນັ້ນ ບໍ່ເວົ້າຊື່ໆເລີຍແຫຼະ. ບໍ່ຕ້ອງ ຂ້ອຍບອກວ່າ ບໍ່ເອົາ ບໍ່ເອົາແກ່ເດີ ຂ້ອຍວ່າ. ເອົາຊ່ຳໃດ ເອົາແຕ່ອາຍຸ 30 ລົງມາ. ອໍ ບັດນີ້ໄດ໋ ໃກ້ໆຫວ່າງໝູ່ນີ້ ໂອ້ຍ ມື້ນັ້ນມາທອດ ມາທອດ ມາຫຼິ້ນນຳແດ່ ມື້ນີ້ກໍມາ ມາເອົາແກງມາກິນແດ່ ຜູ້ສາວນີ້ນະ. ໂອ້ ແຖວບ້ານປາໄຫຼກົກຕານ. ໂອ້ ໃກ້ໆນີ້ ພັງເວົ້ານີ້ ທຳພະນີ້ ທຳພະນີ້ ສີ່ຫ້າຄົນນີ້ ເຂົາວ່າ ເລືອກເອົາເຂົານີ້. ບໍ່ ໂອ້ ສະເໜ່ສຸດຍອດແລ້ວເນາະ. ບໍ່ແມ່ນເມື່ອກີ້ນີ້ ບໍ່ແມ່ນໄປອັນຍິ້ມໃສ່ແຕ່ຜູ້ສາວບໍ່ຈັກ ໄປຫວ່ານສະເໜ່ໃສ່ເຂົາບໍ່ຈັກ. ບໍ່ວ່າເນາະ ເພິ່ນຊິໄດ້ມາລະ ລູກຫຼານໂທຫາບໍ່ອອກມາຈັກເທື່ອ. ມັນມີ ມັນມີ ຮັກ ມັນມີສະເໜ່ໃດຄົນເຮົາ ບາງເທື່ອຄົນແກ່ມີສະເໜ່ ເມຍເດັກນ້ອຍມີໃດ ມັນທັງມັກເອງໃດນີ້ ເລື່ອງນີ້ເນາະ ມັນບໍ່ກ່ຽວເຖົ້າແກ່ ເຮົາກໍເວົ້າບໍ່ຜິດຫູຜິດຫາງໃຜ ບໍ່ແມ່ນວ່າຊິເວົ້າໃຫ້ ເພາະວ່າເສຍບຸກເສຍໃຈຄົນຈັ່ງຊັ້ນ ແມ່ນ ບໍ່ເຄີຍເວົ້າອີກ. ລາວໄປຫຼິ້ນ ລາວໄປຫຼິ້ນນຳຜູ້ສາວເລີຍ ລາວເຫັນໄກ່ ໂອ້ຍ ຢາກກິນຕົ້ມໄກ່ເດ້ ຜູ້ສາວວ່າ ເອີຍ ບໍ່ມີເງິນຊື້ ຜູ້ຕູ້ກ້ອນຈົກເງິນໃຫ້ໄປຊື້ມາຕົ້ມໂລດ. ໂອ້ ແມ່ນ ເອົ້າ ແນວນັ້ນໃດ ມາກັບໝູ່ເຈົ້າ ລາວເອົາຕົ້ມໄກ່ມາໃຫ້ຂ້ອຍກິນນະ ບໍ່ແມ່ນບໍ່? ແມ່ນ ແມ່ນ ສາວນາງ ຊ່ຳໃດຊັ້ນຢູ່ບ້ານໝູ່ເຈົ້າ ຕົ້ມມາໃຫ້ຂ້ອຍກິນຢູ່ເຮືອນ. ດຽວສາວເມືອງຊິໂທໃຫ້ເຈົ້າໄປກິນ ເອົາສາວນາງໄປກິນຕົ້ມໄກ່ຢູ່ຖຽງຂ້ອຍ ກິນກ້ອຍກຸ້ງນຳ ຖຽງກຸ້ງກໍມີນີ້ ໄກ່ນີ້ບໍ່ໃຫ້ເວົ້າ ຂ້ອຍຊິໄປນີ້ ໄປກິນ ເອົາສາວນາງມາປະທະແລ້ວໄປຫຼິ້ນ. ກໍບໍ່ແມ່ນແຕ່ສາວນາງ ຊິເອົາເພື່ອນລາວແດ່ ຈັກຄົນຈັກສອງ. ແມ່ນ ໄດ້ ໄດ້ ມີ ມີ ຂ້ອຍກໍຊິເອົາໝູ່ ມື້ໃດ ໄປນຳ ເນາະ ຖຽງຂ້ອຍຢູ່ສວນໜໍ່ໄມ້ ດຽວຊິກາໜໍ່ໄມ້ໃຫ້ເຈົ້າປູກ ແຕ່ວ່າໜໍ່ໄມ້ຫວານ ຄັນເຈົ້າມີໜໍ່ໄມ້ນີ້ ໃກ້ເດືອນ 6 ແລ້ວ ຍາມ ຂ້ອຍເລີ່ມ ຈະໜ້ອຍຈະເລີ່ມກາແລ້ວ ຈະໜ້ອຍເອົາມາປູກ ຈະໜ້ອຍເຂົາມາສົ່ງໃຫ້ດອກ ປູກເອົາໄວ້ຈະໃຫ້ຜູ້ສາວມາຫາໜໍ່ໄມ້. FC ນີ້ຖືວ່າແໜ້ນອີ່ຫຼີເນາະ ຜູ້ໃຫຍ່ເນາະ. ຮະ? FC ເຈົ້າຖືວ່າຫຼາຍອີ່ຫຼີ ອະລໍແມ່ນບໍ່? ຜູ້ໃດກໍຮູ້ຈັກ ຫຼາຍ ຜູ້ໃດກໍຮູ້ຈັກ ຫຼາຍ ມີໝົດທຸກທິດທຸກທາງເນາະ ເໜືອຕະຫຼອດໃຕ້ໂລດ ຊິເວົ້າໄປຊັ້ນ ເມືອງໄທນີ້ກໍ ໂອ້ຍ FC ຢູ່ກຸງເທບ ນີ້ ຂ້ອຍບໍ່ແມ່ນເວົ້າອັນນັ້ນດອກ ຫາກຂ້ອຍບໍ່ ຂ້ອຍຍັງປະເມຍຂ້ອຍບໍ່ໄດ້. ແມ່ນ ຄັນວ່າປະປຶບນີ້ ໂອ້ໂຫ ເອົາມາສົ່ງໃຫ້ຮອດເຮືອນບາດນີ້ນະ. ໂອ້ໂຫ ບໍ່ຕ້ອງຍາກໄປຫາເນາະ ບໍ່ຍາກໄປຫາເອງເນາະ. ບໍ່ ພໍພຽງແຕ່ວ່າຫຼິ້ນອັນນີ້ມາແລ້ວ ຂ້ອຍເບິ່ງ ຂໍເບິ່ງໜ້າແດ່ວ່າຊັ້ນ ມາເບິ່ງ ເວົ້າໃຫຍ່ ເອົາມາໂລດ ບໍ່ນັບຊິເຂົາສົ່ງເຄື່ອງອອນລາຍເນາະ. ໂອ້ ຊື່ໆ ຄັກອີ່ຫຼີ ລາວນັ້ນ ຫາກວ່າຂ້ອຍຍັງບໍ່ໄດ້ປະລາວ ລາວກໍວ່າຍັງບໍ່ໄດ້ປະຂ້ອຍ. ແມ່ນ ລາວກໍເມືອຢ້ຽມ ເມືອມ້ຽນເຮືອນມ້ຽນຊານເນາະ. ໃຫ້ປະໃຫ້ຫ່າງກັນແລ້ວພໍ່ໃຫຍ່ເອີຍ ປະກໍບອກກັນດີໆເນາະ ເອົາກໍປະກັນ ບອກກັນດີ ໆ ເອົາຊິປະຊິຫ່າງກໍໃຫ້ບອກ ເຖົ້າກັບເຖົ້າເລີຍເນາະ ເອົາ ແມ່ນ ຢູ່ຊະກ່ອນ ຂ້ອຍກໍດີ ເຖົ້າແລ້ວກໍຮັກແພງກັນເນາະ. ຄັນຂ້ອຍລ້ຽງບໍ່ຮອດກໍບໍ່ຮຸ້ມລະຈຳເປັນ. ແມ່ນ ອັນນີ້ຊິອຶດເຂົ້າຢາກປາພຽງ ຢູ່ໃນເຮືອນນີ້ ປູປາ ປາກັນຢູ່ໃນໜອງ. ລາວຍັງຕິດຕໍ່ມາຢູ່ ລາວຕິດຕໍ່ມາຢູ່ ລາວຊິມາຢູ່ ລາວວ່າລາວຊິມາເນາະ ແຕ່ວ່າຄັນລາວບໍ່ມານີ້ ກາຍອັນກຳນົດຂອງອັນ ໂຍ ຕູ້ຈັນກ້ອນ ຖ້າວ່າເດືອນ ກຳນົດໄວ້ນີ້ ເດືອນນີ້ ຮຽບຮ້ອຍແລ້ວແມ່ນບໍ່? ເອົາໃໝ່ເລີຍ. ແມ່ນ ບໍ່ແມ່ນໜຽວວອນວ່າຢາກໄດ້ລູກໄດ້ເມຍ ຢາກນັ້ນໆນີ້ໆກັບເຂົາດອກ ມັນບໍ່ມີຜູ້ຢູ່ນີ້ ຄັນຂ້ອຍຊິໄປເນາະ ຂ້ອຍໄປເປັນໝໍ ແມ່ນ ຈ້າງເຂົາມາ ຂ້ອຍມາຢູ່ສອງຄືນນີ້ ຈ້າງ 500,000 ນີ້ ເບິ່ງດູຫັ້ນ ໂອ້ ສອງຄືນໄດ້ນະ 500,000 ນັ້ນໄດ໋ ເຂົາມາຜູກງົວຜູກຫຍັງ ໄລ່ງົວເຂົາ ຄັນຍາມຝົນນີ້ແຮງຍາກເນາະພໍ່ເຖົ້າ. ຍາມລ້ຽງເນາະ ບໍ່ໄດ້ຜູກ ບໍ່ໄດ້ຜູກງົວໄດ້ນີ້ ໄລ່ລ້ຽງໄປນີ້ ນີ້ງົວໃໝ່ນີ້ຊື້ມາເລີຍ ຢູ່ນຳເຂົາພຸ້ນເດນີ້ ໃຫ້ເຂົາເບິ່ງໃຫ້. ບໍ່ມີຄົນຮັກຊື້ມາເລີຍໆ ງົວເນາະ. ຊື້ແມ່ນ ບາດນີ້ຈ້າງເຂົາເບິ່ງແຮງຊິ ລູກໂທມາ ແພງບາດນີ້ ເອົາໃຊ້ວ່າຊິຂາຍງົວບໍ່ພໍ ເອົາ ໃຜເວົ້າກູຊິຂາຍ ກູຊື້ຊ້ຳເດນີ້ນັ້ນ ຊື້ມາເພີ່ມອີກ ຊ່າງເວົ້າແທ້ບໍ່ ຢ່າງນີ້ນີ້ຄຳເວົ້າວ່າ ເຈົ້າຊິຂາຍງົວ ເວົ້າກໍຢ່າມັນແລ້ວວ່າ ກູຊື້ແລ້ວ ສອງແມ່ລູກອັນ 5 ລ້ານ ຊິເວົ້າອັນໃດວະ ລູກຊິບໍ່ຮ້າຍຕື່ມບໍ່ ອ້າວ ບໍ່ມີຜູ້ລ້ຽງແຮງຊື້ຫຼາຍວ່າຕິຫາ ຊື້ມາໄວ້ ມັນຫາກມີດອກຜູ້ລ້ຽງ ມັນຊິຍາກຫຍັງ ດຽວນີ້ເຮົາກໍບໍ່ໄດ້ລ້ຽງ ຜູ້ຊື້ມາແລ້ວກໍປະເມຍນຳເຂົາ. ອໍ ວຸ້ນໄປຊັ້ນ ບາດຍາມຝົນຢ້ານເຂົາມາສົ່ງໃຫ້ ພໍແຮງອີກແລ້ວເນາະ ພໍ່ຕູ້ ຈັກຊິກ່ຽວຫຍ້າໃຫ້ຕົວໃດ ຈັກຊິກ່ຽວຫຍ້າໃຫ້ຕົວໃດແຫຼະ. ຂ້ອຍຊິເຮັດເອົາແຕ່ເຄິ່ງໜຶ່ງໜ້ານີ້ ເຮັດແຕ່ຄ່ານີ້ລົງໄປ ແລະເຄິ່ງໜຶ່ງໃຫ້ຄົນອື່ນເຮັດບໍ່? ບໍ່ເຮັດເບິດ ຫາກຈັກແຫຼະ ຫຼານນັ້ນຍັງຈ່າຍເງິນເຂົາບໍ່ທັນເບິດເດນີ້ ອີອັນວ່າຊິເອົາລົດມາໃຫ້ນີ້ ໂອ້ ຂ້ອຍຊິໃຫ້ມັນເຄິ່ງໜຶ່ງ ແປວ່ານານີ້ເຄິ່ງໜຶ່ງ ເຄິ່ງໜຶ່ງຂ້ອຍຊິມ້ຽນເຮັດກິນ ເຄິ່ງໜຶ່ງແລ້ວມັນຊິເອົາລົດມາໃຫ້ກັບເງິນລ້ານໜຶ່ງ. ໂອ້ ຂ້ອຍຊິເອົາໂຕນັ້ນລະຢ່າບາດນີ້ ວົນວາຍໄປຊັ້ນ ມີແຕ່ໄປທົວຫຼິ້ນຢ່າງດຽວບາດນີ້. ຮະ? ມີແຕ່ ໄປຫຼິ້ນໄປມ່ວນ ມີຄວາມສຸກແລ້ວພໍແລ້ວເນາະ. ບໍ່ ກໍບໍ່ວ່າຫຼິ້ນຂອງ ຫາກຂ້ອຍບໍ່ໄດ້ອັນນັ້ນໃດ ແຕ່ຂ້ອຍໄດ້ລົດໄດ້ເງິນມາ ຂ້ອຍກໍຊິເອົາເມຍມາ. ເອົາເມຍມາຢູ່ນີ້ນຳກັນນີ້ແຫຼະ. ໂດຍ ກໍແມ່ນແມ່ຕູ້ນີ້ບໍ່ມາ ກໍແມ່ນຊິເອົາເມຍໃໝ່ໄປເລີຍແມ່ນບໍ່? ເອົາແລ້ວ ຂ້ອຍບໍ່ໄດ້ຢູ່ໃດ ມີແຕ່ລາວແລ້ວວ່າປະກັນກັບເຈົ້າ ຄັນເຈົ້າປະຂ້ອຍ ບໍ່ແມ່ນດອກ ລາວເວົ້າວ່າ ອັນລາວປະນັ້ນ ລາວເວົ້າຈັ່ງຊີ້ໃດ ລາວວ່າ ຄັນເຈົ້າປະຂ້ອຍ ຂ້ອຍເມືອນັ້ນ ຂ້ອຍບໍ່ເອົາຜົວ ລາວວ່າ ເຈົ້າເມືອບໍ່ຮອດ 20 ມື້ວ່າ. ແນ່ ໂອ້ ຕູ້ກ້ອນນີ້ ຄັນວ່າແມ່ປ້າບຸນເມືອ ບໍ່ມານີ້ ບໍ່ຮອດ 20 ມື້ ບໍ່ໃຫ້ກາຍເດືອນນີ້ນະເນາະພໍ່ເຖົ້າ ຄັນບໍ່ມາ ຄັນບໍ່ມາ ມັນຈ້ອນໄປກໍຊິກາຍຢູ່ ຄັນ ຄັນວ່າ ເດືອນ 5 ອອກ ໃຫ້ຖ້າອີກຕໍ່ໄປເນາະ ເດືອນໜຶ່ງນະ ເດືອນໜຶ່ງ ໃຫ້ຖ້າອີກເນາະ ແມ່ນບໍ່ ດຽວນີ້ກໍແຮມຄ່ຳໜຶ່ງເນາະ ແມ່ນ ຟັງໄປອີກອັນ 5-6 ມື້ແມ່ນບໍ່ ລາວບໍ່ມາແລ້ວ ຖາມວ່າບໍ່ມາແລ້ວວ່າຊັ້ນລະ ຂ້ອຍຈັ່ງຊິເອົາ ຄ່າວຽກຄ່າງານຫຍັງກໍໃຫ້ຮູ້ຈັກ ໃຫ້ຮູ້ຈັກ ຄັນບໍ່ບອກບໍ່ກ່າວກັນຫັ້ນເນາະ ດອກ ມື້ນັ້ນມື້ນີ້ພຸ້ນແຫຼ້ວ. ຂ້ອຍຍັງຄາເຮັດນັ້ນເຮັດນີ້ ຄືກັນກັບລາວເວົ້າເຊົ້ານີ້ແຫຼະນີ້. ອັນບັກແດ່ແມ້ກົກພ້າວນັ້ນ ຂ້ອຍວ່າ ເອີ ຂ້ອຍຊິບັກ. ຂ້ອຍຝາກເງິນເມືອໃຫ້ ແລ້ວກໍຈ້າງເຂົາຫຼາຍປານໃດ ຈ້າງເຂົາບັກກົກພ້າວ 150,000 150,000 ກໍບັກໂລດ. ລາວບໍ່ທັນໄດ້ອອກໄປເອົາ ນີ້ຫຼາຍອັນ ແນວຈ້າງແນວອັນນັ້ນນະ ໃຫ້ລ້ານໜຶ່ງຊະລາວ ຂ້ອຍກໍຈັ່ງຝາກໃຫ້ລ້ານໜຶ່ງ. ໂອ້. ນີ້ດອກ ຈ້າງ ເວົ້າວ່າເຈົ້າຊິມາແລ້ວ ໂທມາ ຂ້ອຍຊິຝາກໃຫ້ໃໝ່ວ່າຊັ້ນນາ. ລາວເລີຍວ່າ ເອົ້າ ໃຫ້ມັນແລ້ວນະຫັ້ນໂລດແຫຼະ ລາວວ່າ ຂ້ອຍກໍຝາກເລີຍ ນັ້ນພຽງ. ຂ້ອຍມັນບໍ່ມັກຍາກດອກ ເປັນເມຍອັນທຸກຄືນີ້ຄາຍວນຈັ່ງຊັ້ນຊີ້ ຂ້ອຍຖາມແຕ່ວ່າ ຂ້ອຍຝາກໄປແລ້ວໃຫ້ເຈົ້າມານະ ເອີ ຂ້ອຍບໍ່ຕົວະດອກ. ຢ້ານວ່າມີນັ້ນນັ້ນນີ້ແຫຼະ ບໍ່ໃຫ້ວ່າເດ້ເຮີ້ຍ ວ່າ ເອີ ບໍ່ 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 ລາວວ່າ. ເອີ ລາວກໍຊິບໍ່ຕົວະດອກ ຄົນໃຫຍ່ເດ້. ເອີ ຄືກັນກັບເຂົາບໍ່ແຫຼມາ ເຂົາບໍ່ແຫຼ ຊາວນຸກປານຖາມວ່ານີ້ ມາບໍ່ປ້າໂຮມ ມາ ລາວວ່າ ຂ້ອຍບໍ່ຢູ່ດອກ ຂ້ອຍຢູ່ມ້ຽນເຮືອນມ້ຽນຊານຊະກ່ອນ ລາວວ່າ. ມັນຮ້ອນ ເປັນຫຍັງ ຄັນວ່າຊິໄປອັນເຮັດເວົ້າແນວອື່ນກະຍັງນັ້ນແຫຼະ ມັນບໍ່ຊິນທຳຕົວນັ້ນແຫຼະ. ຄັນບໍ່ມານີ້ ຄົນທີ 15 ຄັນບໍ່ມາກໍຈຳເປັນລະເນາະ ເອົາລະເນາະ ເຮັດແນວນັ້ນເນາະ ແນວມັນເນາະ. ບໍ່ມາແລ້ວກໍຊິເຮັດໄດ້ຊັ້ນ ບໍ່ມາແລ້ວກໍ ຖ້າຜູ້ບໍ່ມານີ້ ບໍ່ເປັນຫຍັງ ມາຈາກແນວທ່າເນາະ ມາຈາກແນວທ່າເນາະ ແຕ່ຖ້າບໍ່ມາ ຖ້າໄປກໍຖ້າ ຖ້າບໍ່ມີຜົນປະໂຫຍດ ເສຍເວລາ. ບໍ່ຖ້າໄດ້ ຂ້ອຍຖ້າເປັນເດືອນເປັນປີໄປນີ້ ບໍ່ຖ້າໃຜໄດ໋. ເວລາມັນໝົນຕະຫຼອດເນາະ. ເອົາແລ້ວ ບໍ່ແມ່ນເວລາດອກ ຂ້ອຍມັນຍາກນີ້ເດ້ ມັນ ກໍແມ່ນ ຄືວານນີ້ແຫຼະນີ້ມານີ້ ມັນໃກ້ໆບໍ່ແກ້ວ ແຂວງອັນນັ້ນພຸ້ນ ຢູ່ຊຽງຂວາງຂອງແຂວງບໍ່ແກ້ວພຸ້ນມາວານ ສາມຄ້າຍພຸ້ນ ເຂົາຕັ້ງຢູ່ໃນເຮືອນຂ້ອຍ. ອໍ ຊິເວົ້າອັນໃດ ຂ້ອຍຈັ່ງວ່າ ຄືກັນກັບມື້ອື່ນມື້ຮືນີ້ແຫຼະ ມື້ອື່ນນີ້ເຂົາຊິລົງໄປເບິ່ງອັນນັ້ນຢູ່ສາລະວັນນີ້ ລົງເບິ່ງໃຫ້ເຫັນຕົວຈິງຊັ້ນຊີ້ ແລ້ວເຂົາກໍໂທເອົາຂ້ອຍ ແລ້ວກໍໄປແລ້ວບາດນີ້ ຊີ້ນະ ໄປອັນຫາເຂົາຢູ່ພຸ້ນ. ອັນນີ້ດອກ ຕອນນີ້ຍັງບໍ່ທັນໄດ້ວ່າແນວໃດເນາະ ຍັງຖ້າເພິ່ນຢູ່ ຍັງຖ້າເຂົາ ລໍຖ້າເຂົາອັນໂທມາຊື່. ມື້ອື່ນນີ້ເຂົາຊິລົງໄປເບິ່ງເຄື່ອງອັນແນວທີ່ວ່າວັດຖຸແນວຢາກໄດ້ນັ້ນນະ. ໂອ້ ໝ່ອງອັນພໍ່ຕູ້ເວົ້າຕະກີ້ຫັ້ນບໍ່? ຄັນວ່າມັນມີຈິງແທ້ນັ້ນກໍໄປແລ້ວບາດນີ້. ຄັນມັນແມ່ນເນາະພໍ່ເຖົ້າ. ລາວ ຂ້ອຍນັ້ນຢາກໃຫ້ລາວມາທັນ. ໂອ້ ຢາກໃຫ້ ມາທັນ ຢາກມາໃຫ້ມາຢູ່ເຮືອນນີ້ແຫຼະ. ເຊົ້ານີ້ກໍເວົ້າຢູ່ ເອີ ຊິເມືອ ຜູ້ອື່ນຢູ່ກໍໄດ້ຢູ່ ຫາກແຕ່ວ່າບໍ່ຄືຄົນເຮົາເອງເນາະ. ເອີ ຄືລູກຄືເມຍ ທຳມະດາແຫຼະ ລູກເມຍຢູ່ນະ ໃຄແດ່ ແມ່ນຫຍັງເຮົາກໍອັນວາງໄດ້ຫັ້ນນະ ໃຜກໍຊິຄືກັນລະຫວາ. ແມ່ນ ເອີ ໄມ້ແມ່ນມັນບໍ່ຄືພໍມືບາຍໃດ. ແມ່ນ ອັນຈ້າງໝູ່ນີ້ເປັນແປວ່າໄມ້ແມ່ນແຫຼະນັ້ນ. ຄັນວ່າເມຍ ລູກເມຍມາຢູ່ຈົບເຈືອນັ້ນ ມັນກໍຊ່ຳມືບາຍແມ່ນບໍ່ແຫຼະ? ແມ່ນ ຂອງວ່າຄົນຕົວເອງ ຮັກສາ ບໍ່ຫາຈ້າງກັນເນາະພໍ່ເຖົ້າ. ຮະ? ບໍ່ຫາຈ້າງຫາວານເນາະ ງົວຄວາຍລາວອອກລຽບຮ້ອຍ. ເອີ ບໍ່ໄດ້ຈ້າງນະ ຈ້າງແຕ່ເຂົາມານອນນຳ ຈ້າງຜູ້ເຖົ້ານະ ແມ່ຍິງນະ ນ້ອງເຝົ້າເຮືອນໃຫ້ ນ້ອງຜົວເມຍເຂົາ ຈ້າງມາ ມາແລງແລ້ວໃຫ້ເຂົາມາ. ແມ່ນ ມື້ເຊົ້າແລ້ວ ລາວ ຕື່ນຕາມມື້ເຊົ້າແລ້ວເຂົາເມືອ ລາວກໍຮັກສາງົວສາຄວາຍຢູ່ນີ້ ແລງມານອນນຳລາວ ອັນພໍ່ເປັນໝູ່ຊື່ໆນະ. ບໍ່ໄດ້ເປັນໝູ່ເປັນຄູ່ຢູ່ຜູ້ດຽວກໍບໍ່ໄຫວແລ້ວເນາະ ຜູ້ຍາກຜູ້ຍິງ. ເອີ ລາວກໍຢ້ານ ບໍ່ຕິດດອກ ເຮົາບັດຢາກໄປນີ້ແຫຼະ ໄປຫາເງິນຫາທອງນີ້ແຫຼະ. ຄັນວ່າເພິ່ນໂທມາ ອັນແມ່ປ້າເພິ່ນທັນຂຶ້ນມາຮອດ ໃຜຈະພໍ່ຕູ້ຂຶ້ນມາເບິ່ງງົວໃຫ້ ມາເບິ່ງຖຽງໄຮ່ຖຽງນາ ໃຫ້ໄດ້. ຄັນເພິ່ນໂທມາວ່າ ພໍ່ເຖົ້າເອີຍ ເຮົາໄປເບິ່ງ ມັນແມ່ນຂອງແທ້ຢູ່ ລົງມາເດີ ມື້ນີ້ປ້າບຸນບໍ່ທັນໄດ້ຂຶ້ນມາ ໃຜຈະມາເບິ່ງໃຫ້ຊະ? ໂອ້ ກໍມີນັ້ນແຫຼ້ວ ຈ້າງເອົາລູກເອົາຫຼານນີ້ແຫຼະເນາະ. ເອົາຄົນຜູ້ເກົ່າ ແຕ່ເຮົາໄປສອງຄືນນີ້ກັບບ້ານຫ້ວຍເມົານີ້ ສອງຜົວເມຍເຂົາມານອນນັ້ນ. ເອີ ຮູ້ແລ້ວ ຮູ້ແລ້ວ ສອງເວັນນະ ແມ່ຍິງນະ ເມຍນະ ມາເຝົ້າຢູ່ນີ້ກັບຫຼານ. ເອີ ຜູ້ເພິ່ນມາເຮັດນາແລ້ວຕອນນັ້ນ ເລັ່ງ ພໍ່ບ້ານເລັ່ງຢູ່ລູກໝີນີ້ນະ. ເອີ ເຮົາຊິໄປເດີ ເຮົາຈະໄປຫຼິ້ນໄປຫຍັງ ເຮົາຊິໄປຊື້ໝາກຖົ່ວຢູ່ບ້ານອັນນັ້ນ ບ້ານໜອງໄຮ ແລ້ວຊິໄປເລີຍ. ຂະໜາດບໍ່ແດດນີ້ ຄັນແດດນີ້ຈັ່ງໃດເນາະ. ໂອ້ຍ ວ່າບໍ່ມາກະຢ່າ ເຮົາບໍ່ໄດ້ຢູ່ ວ່າມື້ນີ້ນະ ເຮົາຊິໄປເຊໂນ ໄປຝາກກັນເງິນຝາກອັນນັ້ນເມືອໃຫ້ເມຍເຮົາວ່າ ເອີ. ຍາມນີ້ຍັງໄຄແດ່ຢູ່ ຫາຄົນມາເບິ່ງງົວກະບໍ່ໄດ້ຜູກໄດ້ມັດຄືແຕ່ເກົ່າເນາະພໍ່ເຖົ້າ. ຍາມຝົນ ຍາມແລ້ງນີ້ໄຄແດ່ໜ້ອຍໜຶ່ງ ກິນ ຈັກກ່ຽວໄດ້ຈັກເປົາ ຈັກເຂົາວ່າຫ້າເປົາກໍເອົາເງິນໃຫ້ຫ້າເປົາໂລດ. ເອົາ ຂອງແນວເຮົາບໍ່ໄດ້ເບິ່ງເນາະ. ແມ່ນ ງົວຜູກຢູ່ໃນນີ້ ເຂົາວ່າຫ້າກໍວ່າຫ້າ ເຂົາວ່າຫົກກໍວ່າຫົກໂລດພໍ່ເຖົ້າ. ຢູ່ໃນຍາມຝົນນັ້ນນະ ມາແລ້ວບັກກະຕຸກນັ້ນ ມັນກ່ຽວຫຍ້າ ຈັກໄດ້ຈັກສອບ ມັນວ່າເອົາໃຫ້ງົວກິນເບິດເລີຍໄດ້ສີ່ສອບ ມັນວ່າຍັງສອບໜຶ່ງດຽວນີ້ ເປັນຫ້າສອບ ມັນເອົາເງິນໄປ. ລົງມາແຫຼະ.